ຊິພາໄປເບິ່ງຕົ້ນໄຜ່ທີ່ກະໄວ້ເນາະ ກະໄວ້ ເຖິງເວລາປູກ ປູກແລ້ວ ມັນງາມສ່ຳໃດ. ອັນນີ້ເປັນຕົ້ນໄຜ່ເນາະ ຕົ້ນໄຜ່ທີ່ກະໄວ້ປະມານ 2 ເດືອນແລ້ວເນາະ ມັນກໍສາມາດເອົາລົງປູກໄດ້ແລ້ວ. ດອກເກີດເຕັມເລີຍ. ສາມາດເອົາລົງປູກໄດ້. ເປັນຫຍັງຄືເຮັດຄອກໄວ້ເນາະ ຄອກໄວ້ ມີສິ່ງມາຊູ ມາຊູ ແລ້ວມັນຊິເຮັດໃຫ້ມັນບໍ່ເກີດນະ. ໝາມັກຈະມາກັດຕົ້ນໄຜ່ທີ່ເຮົາກະ ນີ້ ສັງເກດເນາະ ຈະແຕກອອກມາແບບນີ້ ເວລາທີ່ກະກັບ 2 ເດືອນເນາະ ໂຕນີ້ ມັນຈຶ່ງເຮັດໃຫ້ ປົກກະຕິກໍພໍປູກແຕ່ດົນ ແຕ່ວ່າບໍ່ໄດ້ປູກເນາະ ກໍຊິໃຫ້ເຫັນສ່ຳນີ້ເນາະ ສຳລັບ